ສະບາຍດີ. ຂໍແນະນຳຕົວເອງໜ້ອຍໜຶ່ງເນາະ. ມື້ນີ້ຂ້າພະເຈົ້າຊື່ ຢູ່ໃນຢູທູບຫັ້ນແມ່ນໃສ່ຊື່ວ່າ STF ເນາະ ຕາມນັ້ນລະ STF ຫຍັງກະຢ່າ. ແຕ່ວ່າມື້ນີ້ນີ້ ຂ້າພະເຈົ້າກະຢາກແນະນຳຕົວເອງທີ່ວ່າ ຢູ່ໃນທີ່ວ່າອົດສະຕາເລຍເນາະ ຂ້າພະເຈົ້າກະມາຢູ່ນີ້ກະປະມານ 40 ປີເດ້ 40 ປີມາແຕ່ບ້ານເຮົາເນາະ. ສວຍໂອກາດມື້ນີ້ມື້ພັກ ກໍເລີຍມາຍ່າງຫຼິ້ນ ມາຍ່າງແຖວນີ້ນະ ແປວ່າດິນເຂົາເຈົ້າຕັດໃໝ່ ມາເບິ່ງໃໝ່ ຄຸ້ມນີ້ແປວ່າຄຸ້ມໃໝ່. ຂ້າພະເຈົ້າກໍຍ້າຍມາຢູ່ເທິງນີ້ປະມານ ຍ່າງແຕ່ນີ້ໄປເຮືອນກໍປະມານ 30 ນາທີນີ້ແຫຼະ. ແຕ່ມາເບິ່ງເຮືອນໃໝ່ເບິ່ງ ຢາກໃຫ້ແຊເບິ່ງວ່າບ້ານເຮົາກັບບ້ານເຂົາເຈົ້າເຮັດແນວໃດເນາະ. ພວກເຮືອນປູກຊານ ການປູກເຮືອນປູກຊານເຂົາເຈົ້າກໍແບບສະບາຍເດ້ ເຫັນບໍ່? ແບບນີ້ໄດ້ນີ້ ຕີໄມ້ຂຶ້ນໄປໂລດນີ້ ມັນມີເສົາ ອັນນີ້ມັນເປັນສອງຊັ້ນ ກໍໄດ້ໃສ່ເຫຼັກໜ້ອຍໜຶ່ງນະ. ແຕ່ໄມ້ທີ່ວ່າເຂົາເຈົ້າປູກນີ້ກໍເປັນໄມ້ ຄັນຊິວ່າບ້ານເຮົາກໍແມ່ນໄມ້ອັນນ່າ ໄມ້ແປກເນາະ ຄືໄມ້ແປກ. ຄັນຢູ່ບ້ານ ຢູ່ເມືອງລາວນີ້ອາດຊິເປັນປວກເປັນຫຍັງກິນໄປໝົດລະ ເຫັນບໍ່? ຖອກຊີມັງລົງໄປແລ້ວກະປຸກໂລດນີ້ ບໍ່ມີຫຍັງນີ້. ເບິ່ງໄມ້ນີ້ເຫັນບໍ່? ໄມ້ອ່ອນໆ ເຫັນບໍ່? ອ່ອນ ແຕ່ວ່າຢູ່ນີ້ເປັນ ຄືເຮືອນຫຼັງເກົ່າຂອງຂ້າພະເຈົ້າຢູ່ຫັ້ນ ກໍມັນ 70-80 ປີເດ້ ກໍໄມ້ໃນນີ້ລະ ມັນກໍຢູ່ຢູ່ເດ້. ຢ່າງຂຶ້ນຈັ່ງຊີ້ແລ້ວກໍເອົາກໍ່ດິນກີ້ອ້ອມ ເຫັນບໍ່? ເຂົາເຈົ້າປຸກແບບ ກໍຄືງ່າຍໆເນາະ ແບບງ່າຍໆ ເຫັນບໍ່? ແຕ່ວ່າຄືງ່າຍ ແຕ່ວ່າມັນຢາກເປັນລາຄາແພງເດ້. ຄັນມັນເຮືອນຂະໜາດສ່ຳນີ້ ຄ່າປຸກນີ້ກໍຊິມົງ 400,000 ພຸ້ນລະ ກະມົງ 400,000 400,000 500,000 ເນາະ. 5-6 ເດືອນຫຼັງ ອັນມາແຖວນີ້ລະ ມາຍ່າງ ມັນຍັງເປັນດິນເປົ່າຢູ່ໝົດນີ້. ບັດນີ້ເຂົາເຈົ້າຕັດຂາຍປະມານ 5-6 ເດືອນ ເຕັມໝົດເລີຍເດ້. ເຮືອນເຫັນບໍ່? ເລີ່ມຕົ້ນປຸກ ເລີ່ມຕົ້ນປຸກໄປໝົດເລີຍນີ້. ເພາະວ່າເຂດນີ້ເປັນເຂດທີ່ກຳລັງຂະຫຍາຍ. ເບິ່ງເຮືອນຫຼັງນັ້ນຄືໃກ້ຊິແລ້ວແລ້ວ ເຫັນບໍ່? ໃກ້ຊິແລ້ວກໍແບບນັ້ນລະ ໃສ່ດິນກີ້ອ້ອມ. ແຕ່ມື້ນີ້ກໍເປັນວັນທິດເນາະ ຄັນຊິເວົ້າກໍ ອັນນີ້ຂ້າພະເຈົ້າກໍຢູ່ທີ່ວິກຕໍເຣຍ ອົດສະຕາເລຍເນາະ ແມວເບີນ. ອາກາດມື້ນີ້ກໍເຢັນໆ 12 ອົງສາ. ອອກມາມື້ເຊົ້ານີ້ພໍດີ ພໍດີງາມ ກໍບໍ່ຮ້ອນບໍ່ໜາວ. ເບິ່ງໃນເຮືອນກໍເປັນປະເພດນີ້ແຫຼະ ແຕ່ທຳມະດາຄັນຢູ່ບ້ານເຮົາຫັ້ນກໍຢູ່ໄດ້ລະຫັ້ນ ມັນບໍ່ໃຫ້ຢູ່ໄດ້ນີ້ ຕ້ອງຜ່ານໜັງສືເມືອງ ໜັງສືຫຍັງມາເພື່ອຄວາມປອດໄພຫຍັງເນາະ ລຽບຮ້ອຍກ່ອນ ຈຶ່ງຈະເຂົ້າໄປໄດ້. ແຕ່ວ່າສັງເກດບໍ່ທ່ານ ທີ່ວ່າກໍບໍ່ເຂົ້າໃຈເນາະ ຖ້າຈະຢູ່ອາເມລິກາບໍ່ ຢູ່ການາດາກໍອາດຊິຄ້າຍຄືກັນນີ້ແຫຼະເນາະ ເຂົາເຈົ້າຊິປູກເຮືອນປູກຫຍັງກໍຕ້ອງຕັດຫົນທາງຫຍັງ. ແຕ່ກີ້ມາໝູ່ 5-6 ເດືອນຫຼັງບໍ່ມີໄດ້ໃນຫົນທາງນີ້ ເປັນທາງແດງໆ ບັດນີ້ຕ້ອງຕັດທາງ ແລະ ສັງເກດເບິ່ງວ່າສາຍຟືນສາຍໄຟກໍບໍ່ໄດ້ມີໄດ້ຢູ່ແຖວນີ້ ເອົາລົງພື້ນໝົດນີ້. ແຕ່ວ່າບ່ອນເຂົາເຈົ້າເຮັດໃໝ່ເນາະ ຂໍໂທດ ຈະເປັນລົງພື້ນໝົດ ມີສາຍ ແຕ່ວ່າບ່ອນເຂົາເຈົ້າຊິປຸກເຮືອນນີ້ນະ ເຮືອນຫຼັງ ຄືສົມມຸດວ່າເຮືອນຫຼັງນີ້ເນາະ ມັນກໍຕ້ອງມີຟືນ ມີໄຟ ມີສາຍແກັສ ມີຫຍັງເຂົ້າໄປລຽບຮ້ອຍ ສາຍນ້ຳສາຍໃນເນາະ ມັນຕ້ອງຄົບຖ້ວນໝົດກ່ອນເຂົາເຈົ້າຊິປຸກ ແລ້ວກໍປຸກເຮືອນຂຶ້ນບາດນີ້. ເຫັນບໍ່? ແຕ່ພວກນີ້ນີ້ ມາເຮັດວັນທິດນີ້ ຫາເງິນ ຄືເງິນງາມ ພວກເຮັດວັນເສົາວັນທິດເນາະ. ແຕ່ສ່ວນຫຼາຍກໍພັກການຫັ້ນແຫຼະ ຢູ່ບ້ານໃນວັນເສົາວັນທິດເນາະ. ອັນປູກເຮືອນປູກຊານ ຕາມປົກກະຕິນີ້ອາດຈະເຕັມໄປໝົດແລ້ວເດຽວນີ້. ແຕ່ວ່າເປັນຫຍັງຄືວ່າຊ້າ ເພາະວ່າປີນີ້ນີ້ ຫຼັງຈາກໂຄວິດມານະ ມັນຫາເຄື່ອງຂອງຫຍັງມັນກໍແພງຂຶ້ນ. ພວກທີ່ວ່າເຂົາເຈົ້າເຊັນສັນຍາໄວ້ເນາະ ວ່າຊິປູກເຮືອນຊັ້ນຊີ້ນະ ແບບວ່າທຳມະດາຕອນຂ້າພະເຈົ້າປູກເຮືອນເອງຫັ້ນນະ ຈ້າງເຂົາເຈົ້າມາປູກ ປະມານ 6 ເດືອນ 7 ເດືອນກໍໄດ້ຢູ່ລະ. ແຕ່ຈຸມນີ້ນີ້ບາງຄັ້ງຖ້າເປັນ 2-3 ປີພຸ້ນເດ້. ເພາະເປັນຫຍັງ? ເພາະວ່າມັນ ຄ່າແຮງງານກໍແພງຂຶ້ນ ບາດນີ້ຄ່າອຸປະກອນກໍແພງຂຶ້ນ ຄ່າໄມ້ກໍແພງຂຶ້ນ. ບາດນີ້ບໍລິສັດທີ່ວ່າຮັບເໝົາຫັ້ນນະ ເຈົ້າເຊັນສັນຍາເດ້ ເຈົ້າເຊັນສັນຍາໄປກ່ອນວ່າຊິຕົກເປັນເທົ່ານັ້ນແສນ ເທົ່ານັ້ນແສນ. ບາດນີ້ມັນຄ່ານັ້ນຂຶ້ນ ມັນກໍ ໂອ້ ມັນເຈັງເດ້ ເຈັງໄປຫຼາຍບໍລິສັດເລີຍເດ້. ເຫັນບໍ່ ທີ່ວ່າເຂົາເຈົ້າຊິປຸກເຮືອນ ວ່າມີສາຍຟືນສາຍໄຟຫຍັງມາຕຽມໄວ້ລຽບຮ້ອຍນີ້. ທໍ່ນ້ຳທໍ່ໃນເດ້ ໃສ່ທໍ່ນ້ຳທໍ່ໃນໄວ້ລຽບຮ້ອຍ. ແມ່ນຄືບ້ານເຮົາເນາະ ບັດປຸກແລ້ວ ແລ້ວຊອກຕໍ່ຟືນຕໍ່ໄຟກໍຍາກຢູ່. ອັນນີ້ເຫັນບໍ່ ທໍ່ນ້ຳໝົດນະ ມັນຫຼາຍບລັອກເດ້ ມັນບໍ່ແມ່ນຫຼັງດຽວເດ້ນີ້. ເອີ ມາຈາກແຖວນີ້ ການເລີ່ມຕົ້ນປຸກເຮືອນກໍແນວນີ້ແຫຼະ. ມາແລ້ວ ແລ້ວກະຖອກພື້ນ ອາດຈະເປັນຊີມັງເນາະ. ນີ້ໆ ເຂົາເຈົ້າກໍເຮັດຕຽມໃຫ້ເບິ່ງເດ້. ປຸກມາກໍແນວນີ້ເລີຍນີ້ ແບບດຽວເລີຍນີ້ ແຕ້ມຮູບໄວ້ກ່ອນ. ປຸກມາກໍແບບດຽວນີ້ໂລດ. ແນ່ນອນ ແນ່ນອນທີ່ວ່າອິນຈິເນຍເຂົາເຈົ້າເນາະ ເດ້ ອັນ ເດ້ ສາຍຟືນສາຍໄຟ ມັນມີສາຍໄຟຢູ່ນີ້ ມັນກໍບໍ່ມີແຕ່ອັນນັ້ນເດ້. ໂຕດຳຫັ້ນອາດຊິເປັນສາຍນ້ຳ ນີ້ສາຍ ອັນໂຕສີຂາວສາຍໄຟ ແລ້ວກໍສາຍເຄເບິ້ນເຂົ້າມາໃນເຮືອນ ສາຍອິນເຕີເນັດ ຕ້ອງມີອິນເຕີເນັດ. ອິນເຕີເນັດແຖວນີ້ໄວເດີ ອິນເຕີເນັດແຖວນີ້ ເພາະວ່າເຂົາເຈົ້າໃຊ້ອັນນ່າ ເຄເບິ້ນ ສາຍແກ້ວຫັ້ນນະ ບ້ານເຮົາສາຍແກ້ວເນາະ. ແຕ່ວ່າຄວາມໄວຂອງມັນກໍສ່ຳກັບຄວາມໄວຂອງໄຟແລ້ວເນາະ. ຄວາມໄວຂອງໄຟນີ້ແປວ່າເທົ່າໃດ 300,000 ກິໂລແມັດຕໍ່ວິນາທີເນາະ ຄວາມໄວ ວ່າຊັ້ນຊະໄປ ຄວາມໄວຂອງໄຟ. ອັນນີ້ຕາມຂ້າພະເຈົ້າສຶກສາມາດອກ ເພາະວ່າ ເຫັນບໍ່ ແຖວນີ້ນີ້ ກະວ່າປະມານ 5-6 ເດືອນກັບມາ ກໍຄືຊິເຮືອນຄືຊິຂຶ້ນເຕັມໝົດແລ້ວນີ້. ຢູ່ໃນການກໍ່ສ້າງຢູ່ ໃນດິນແຖວນີ້ນີ້ຄືຊິແມ່ນຊື້ໝົດແລ້ວນີ້ນະ. ນີ້ຄົນມາຊື້ໄວ້ໝົດນີ້ ຄັນບໍ່ຊື້ມັນກໍຕ້ອງມີປ້າຍໄວ້ຂາຍເນາະ ແບບວ່າເປັນລາຄາດີທີ່ສຸດ. ແຕ່ວ່າດິນແຖວນີ້ນີ້ ຕອນຂ້າພະເຈົ້າມາ ຍ້າຍມາ 5-6 ເດືອນ ໂອ້ 5-6 ປີຫຼັງ ຍັງເປັນບ່ອນທີ່ເຂດປູກຝັງ ທີ່ເປັນສວນ ອັນນ່າ ເຂົາເຈົ້າປູກຜັກປູກຫຍັງຫັ້ນນະ. ແລະມັນກໍສຳຄັນຢູ່ບ້ານນີ້ ເພາະວ່າຖ້າເຮົາມີດິນມີຫຍັງ ເຮົາຊິຂາຍນະ ມັນກໍບໍ່ໄດ້ເດ້ ຄັນລັດຖະບານບໍ່ອະນຸຍາດນະ. ຄັນລັດຖະບານອະນຸຍາດວ່າ ເອີ ເຂດນີ້ຢູ່ໄດ້ ປູກໄດ້ ປູກເຮືອນ ມີແຕ່ເຮືອນກໍປູກເຮືອນເນາະ. ຄັນບ້ານເຮົານີ້ ຄັນມີກໍ ຄັນປູກເຮືອນມັນກໍຕ້ອງມີໂຮງງານໂຮງຫຍັງ ຫຍັງຕິດຕໍ່ ນີ້ເຮັດບໍ່ໄດ້ລະນີ້. ເຂດນີ້ແປວ່າປຸກມີແຕ່ເຮືອນຄົນຢູ່ກໍໃຫ້ເທົ່ານັ້ນລະ ບໍ່ແມ່ນເຮົາຊິຂາຍດິນອີ່ຫຍັງນະ. ນີ້ຟາກນັ້ນຫັ້ນ ຟາກນັ້ນຫັ້ນຢູ່ແລ້ວ ໄປໝົດແລ້ວນີ້. ເຮືອນຊານກໍແບບນີ້ແຫຼະ ຢູ່ຕ່າງປະເທດເນາະ. ອັນນີ້ຊີວິດເຂົາເຈົ້າຢູ່ກໍແບບນີ້ແຫຼະ ເປັນງຽບໆເນາະ. ນີ້ບ້ານເຮົານີ້ມັນກໍຈະມີຫຍັງລະຕອນເຊົ້າດຽວນີ້ ເພາະວ່າດຽວນີ້ປະມານ 11 ໂມງເຄິ່ງ 11 ໂມງເຄິ່ງ ເຫັນບໍ່ ເຫັນບໍ່ ເຂດນີ້ນີ້ ເຂົາເຈົ້າຍັງບໍ່ທັນໄດ້ຕັດດິນຂາຍເດ້ ຍັງເຮັດເປັນ ອັນນ່າ ສວນ ຍັງເຮັດເປັນສວນຢູ່. ວ່າສວນນີ້ກໍ ໂອ້ໂຫ ກວ້າງຂະໜາດເດ້ ຂຶ້ນໄປເທິງພຸ້ນລະສວນນະ. ມັນມີເປັນໂຮງງານຢູ່ຟາກກັບນ້ຳ ເປັນໂຮງງານ ເພາະວ່າຫຼັງຈາກເຂົາເຈົ້າປູກຜັກປູກຫຍັງນະ ແລ້ວກະຕັດສົ່ງເຂົ້າຮ້ານຄ້ານີ້ລະ. ສ່ວນຫຼາຍນີ້ອາດຈະສົ່ງໃນຮ້ານຄ້າສາກົນແດ່ ກໍມີລົດບັສ ລົດເມຢູ່ເດ້ແຖວນີ້. ມີລົດເມ ບາງຄັ້ງເຂົາເຈົ້າກໍຂີ່ລົດເມນີ້ລະໄປ. ຄັນຊິໄປໃນເມືອງຫັ້ນສະບາຍເດ້ ຂີ່ລົດເມແລ້ວກະໄປຫາສະຖານີລົດໄຟຫັ້ນ ເພາະວ່າມັນຊອກບ່ອນຈອດລົດຍາກເນາະ ໄປໃນເມືອງ. ຂີ່ລົດເມລະໄປສະບາຍ ມັນກໍລົດເມກໍປະມານ ຄັນວັນເສົາວັນອາທິດຈັ່ງຊີ້ກໍປະມານເຄິ່ງຊົ່ວໂມງຄັນໜຶ່ງ. ຄັນວັນຈັນເຖິງວັນສຸກກໍຊິປະມານ 15 ນາທີ ກະພໍຖ້າຢູ່ໃນເຮືອນຊານ. ໂອ້ ຟາກນັ້ນເຮືອນແລ້ວໝົດນະ. 2-3 ປີຫຼັງບໍ່ໄດ້ມີເດ້ ຍັງເປັນອັນນ່າ ສວນເຂົາເຈົ້າຢູ່ ມາ 2-3 ປີຫຼັງ. ນີ້ແມ່ນທາງຍ່າງເນາະ ທາງເຂົາເຈົ້າຍ່າງນະ ຂີ່ລົດຖີບບໍ່ຫຍັງມາຍ່າງ ຍ່າງຫຼິ້ນຫັ້ນນະ ມັນກະຄັກຢູ່. ນີ້ທາງກວ້າງຂະໜາດເດ້ ລົດໃຫຍ່ກໍໄດ້. ຄັນບ້ານເຮົານີ້ທາງລົດໃຫຍ່ພຸ້ນລະເນາະ ແຕ່ອັນນີ້ສະເພາະລົດໃຫຍ່ ທາງໃຫຍ່ກໍຢູ່ພຸ້ນ. ເອີ ລົດສະເພາະ ຄັນແມ່ນເປັນວັນທຳມະດາກໍຊິ ລົດກໍຊິຫຼາຍຢູ່ ໃນວັນເສົາວັນອາທິດ. ອັນນີ້ເປັນສວນເຂົາເຈົ້າເນາະ ນີ້ເບິ່ງ ເຂົາເຈົ້າເຮັດສວນນະ ສະບາຍໆ ຫົດນ້ຳກໍໄດ້ ເບິ່ງແມ່ນຂຶ້ນນະ ມັນບໍ່ໄດ້ມີຫຍັງ ນ້ຳກະດຸຂຶ້ນມາຈາກນີ້ໄດ໋ນີ້. ແລ້ວມັນມີຮ່ອງນ້ຳໄຫຼມາແຕ່ເທິງ ໄຫຼມາແຕ່ພຸ້ນ ເທິງພູພຸ້ນແຫຼະ. ຢູ່ແຖວນີ້ນີ້ ເຫັນບໍ່ ເປັນສວນຜັກໝົດນະນັ້ນ. ອາດຊິເປັນຜັກປະເພດຜັກເຊລລີ ບ້ານເຮົາ ຜັກຫຍັງ ເຂົາເຈົ້າໃສ່ຟືນໃສ່ຫຍັງນະ ເປັນຜັກ. ຂໍໂທດເນາະ ເພາະວ່າບາງຄັ້ງມັນກະບໍ່ແມ່ນຂ້າພະເຈົ້າລືມພາສາລາວດອກ ແຕ່ວ່າບາງຄັ້ງມັນກະປົນກັນໄປຫັ້ນນະ. ກະບໍ່ແມ່ນວ່າເລື່ອງພາສາລາວມັນບໍ່ມີລືມແລ້ວລະ ກໍເລີຍມາຖຽງກັນເບິ່ງ. ແຕ່ວ່າມັນບາງຄັ້ງເຮົາໃຊ້ມັນຢາກປົນກັນ ເປັນວ່າ ຄືວ່າເປັນປະເພດຜັກເພດຫຍັງ ບາງເທື່ອກໍມັນຄ້າຍຄືກັນ ແຕ່ວ່າຜັກບ້ານເຮົາ ແຕ່ມັນກໍຊິບໍ່ແມ່ນແນວດຽວກັນນະ ມັນກໍຊິເປັນພັນດຽວກັນແຫຼະ ແຕ່ວ່າມັນຊິຄົນລະແນວ. ອັນນີ້ຫຼັງຈາກທີ່ຂ້າພະເຈົ້າໄປມາຍ່າງເນາະ ມື້ເຊົ້ານີ້ຍ່າງກັບມາພີ້ ມາເຫັນເຮືອນເຫັນຫຍັງ ເຫັນດິນຫັ້ນລະ ມາເບິ່ງ ໂອ້ ຄືວ່າອາກາດກໍດີຫຍັງຫັ້ນນະ ກໍເລີຍວ່າສວຍໂອກາດເອົາ ຊ່ວຍເອົາ ຊິເອົາຖ່າຍໄປໃຫ້ແຊໃຫ້ເບິ່ງ ເບິ່ງບ້ານເຮົາເນາະ. ຖ້າວ່າຜູ້ໃດສົນໃຈກໍຕິດຕາມ ກໍເບິ່ງໄປຕາມອັນນີ້ນັ້ນລະ ກໍເບິ່ງໄປ ແລ້ວກໍໂອກາດນີ້ກໍໂຊກດີທີ່ໄດ້ພັກວຽກເນາະ ພັກວຽກອາທິດໜຶ່ງ. ແຕ່ເກົ່າກໍບໍ່ໄດ້ລະ ໄປເຮັດວຽກເຮັດງານ ມັນກໍເມື່ອຍ ແລ້ວກໍບໍ່ໄດ້ໄປໃສລະ. ກໍຍັງວ່າເອົາແຊໃຫ້ເບິ່ງ ຄັນວ່າສົນໃຈກໍຈະຊິມີຢູ່ ອັນວິດີໂອຕໍ່ໆໄປ ຕໍ່ໆໄປເນາະ. ເມື່ອໄລຍະທີ່ວ່າມີໂອກາດກໍຊິເອົາໃຫ້ເບິ່ງ ທີ່ວ່ານີ້ລະ ອັນນີ້ເປັນວ່າເຂດທີ່ຢູ່ວິກຕໍເຣຍ ເຂດນີ້ເປັນຫ້ອງ ເຂົາຮ້ອງ Clyde ເນາະ Clyde North ແປວ່າຈາກທີ່ບ່ອນຢູ່ຂ້າພະເຈົ້ານີ້ໄປ ເຂົາເຈົ້າຮ້ອງ Phillip Island ເນາະ ແປວ່າເກາະ Island ນະ. ຖ້າວ່າພວກທີ່ເຄີຍມາບໍ່ ຫຼືວ່າທີ່ວ່າສຶກສາ Google ເບິ່ງຫັ້ນນະ ແປວ່າເປັນບ່ອນດັງທີ່ສຸດ ບ່ອນທ່ອງທ່ຽວເນາະ. ຖ້າຜູ້ໃດມາແມວເບີນບໍ່ ມາທ່ຽວນີ້ ຖ້າເປັນຄົນລາວຄົນໄທ ຄັນຖ້າບໍ່ເຫັນ Phillip Island ແລ້ວກະໝາຍຄວາມວ່າບໍ່ເຫັນເນາະ. ນີ້ຜັກເຂົາເຈົ້ານີ້ ນີ້ມັນເປັນຜັກກັນນາ ນັ້ນນະ ຜັກ celery ເນາະ ເຂົາເຈົ້າຮ້ອງ ບໍ່ຮູ້ເນາະ ພາສາລາວແມ່ນຜັກຫຍັງນີ້ນະ ເຫັນບໍ່? ຜູ້ໃດຮູ້ກໍໃຫ້ຄອມເມັນມາເດີ ວ່າແມ່ນພາສາລາວຜັກຫຍັງເນາະ. ເດ້ ເຂົາເຈົ້າປູກກໍສະບາຍເດ້ ເອົາລົດໄປກໍແກ່ໄປ ລົດແກ່ໄປນະ. ບາງຄັ້ງມາເບິ່ງເຂົາເຈົ້າປູກ ນີ້ໆ ເຂົາເຈົ້າປູກແມ່ນບໍ່? ແກ່ລົດໄຖໄປໂລດເດ້ຫັ້ນ ລົດໄຖແກ່ໄປ ແລ້ວກໍຜັກມັນກໍປູກໄປເລີຍ ນີ້ຫາຊິປູກໃໝ່ແມ່ນບໍ່? ແກ່ເປັນແຖວເປັນແຖວໄປ ສະບາຍແທ້ເຫັນເນາະ. ຄືບ້ານເຮົາກັບບ້ານເຮົານີ້ ສຸດສ່ຳນີ້ມັນກໍ ໂອ້ ໃຊ້ກຳລັງແຮງຫຼາຍເດ້. ແລ້ວກໍບໍ່ໜ້ານີ້ກໍງາມອີກເດ້ ນີ້ເຂົາເຈົ້າເຫັນບໍ່ ເຮັດເປັນແຖວໄປ. ບາດຍາມຕັດກໍຕັດໄປເລີຍ ມາຈຸ່ມນີ້ກໍຕັດແລ້ວກໍປູກໃໝ່ນີ້. ອັນນີ້ອາດຈະເປັນຜັກສະຫຼັດແບບເຮົາກິນທຳມະດານີ້ນະ ບັກເຊລລີ ແລະ ສ່ວນຫຼາຍເຂົາເຈົ້າປູກຢູ່ນີ້ນີ້ກໍ ຢູ່ໃນອັນນ່າ ສວນໂຕນີ້ເນາະ ຟາມເນາະ ຫຼືວ່າວ່າຊັ້ນຊະ ເຂົາເຈົ້າມັກປູກຜັກໂຕນີ້ ເພາະວ່າອາດຈະໄປເຂົ້າແຕ່ຮ້ານຝຣັ່ງເນາະ. ຄັນແມ່ນຂອງອັນນ່າ ເອເຊຍເຮົາຫັ້ນ ເຂົາເຈົ້າກໍມີເດ້ ແບບຄົນຫວຽດນາມເຂົາເຈົ້າມາປູກ ແບບຜັກແບບບ້ານເຮົາມັນກໍມີໝົດລະ ມີຜັກບົ້ງຜັກຫຍັງນະ. ແຕ່ສ່ວນຫຼາຍຫັ້ນແມ່ບ້ານຂ້າພະເຈົ້າກໍໄປພຸ້ນລະ ໄປທ່ຽວໄປຊື້ຢູ່ເຂດ Springvale ນະ ປະມານເຄິ່ງຊົ່ວໂມງຈາກບ້ານຂ້າພະເຈົ້າໄປ ເຄິ່ງຊົ່ວໂມງ ມີໝົດຢູ່ຫັ້ນ. ຜັກແບບບ້ານເຮົາມີຫຍັງ ມີຮອດປາແດກນ້ຳປາອີ່ຫຍັງລະ ໄປຊື້ຢູ່ນະ ເຂົ້າໜຽວກໍໄປຊື້ຢູ່ພຸ້ນລະໝົດ. ແຕ່ສ່ວນຫຼາຍກໍອັນນີ້ນີ້ ເຂົາເຈົ້າສົ່ງເນມວ່າຜັກອັນນັ້ນຫັ້ນ ຜັກຕົວນັ້ນຫັ້ນ ຄືຊິແມ່ນ ມັນຈະກິ່ນຄືຄ້າຍກັບຜັກທຽມ ແຕ່ວ່າບໍ່ແຂງປານນັ້ນດອກ ແຕ່ກິ່ນຄ້າຍຄືກັນແຫຼະ. ແຕ່ຝຣັ່ງເຮັດອາຫານນີ້ຂາດບໍ່ໄດ້ນີ້ ຕົວນີ້ ເຂົາຮ້ອງ leek leek ຊີ້ນະລະ ແຕ່ວ່າເຂົາຮ້ອງຜັກທຽມ ຜັກທຽມໃຫຍ່ຝຣັ່ງຊະເນາະ ເພາະບ້ານເຮົາມັນບໍ່ເຫັນເດ້ ມັນບໍ່ມີ ບໍ່ສູ່ໄດ້ມີເດ້ ເດ້ ເປັນກົກເປັນຊີ້ນນີ້ ເຂົາເຈົ້າຕັດອອກໄປ ແລ້ວກໍເອົາຂຶ້ນມາແລ້ວນີ້ ແປວ່າຕັດໃບຂຽວມັນອອກ ແລ້ວກໍມີແຕ່ຕົວຂາວໆນະ ກ້ານຂາວໆນະ ເຈົ້າໄປເຮັດກິນເນາະ ຝຣັ່ງ ເຫັນບໍ່? ນີ້ເຈົ້າຂອງຟາມນີ້ ໂອ້ຍ ລວຍ. ຄັນແມ່ນເຂົາເຈົ້າຕັດຂາຍນີ້ນະ ດິນນີ້ນະ ຄັນແມ່ນລັດຖະບານອະນຸຍາດໃຫ້ຕັດຂາຍນີ້ນະ ໂອ້ ເປັນຮ້ອຍລ້ານພຸ້ນແຫຼະ. ເພາະວ່າດິນຢູ່ນີ້ກໍຈະແພງເດ້ ປະມານບລັອກໜຶ່ງ ດຽວນີ້ເຂົາເຈົ້າເຮັດນ້ອຍລົງໄປນະ ປະມານ ຄືສົມມຸດວ່າ 11 ຄູນ 20 ບໍ ຫຍັງນີ້ນະ ມັນຈະຕົກເປັນ 300,000 400,000 ພຸ້ນເດ້ ດິນນະ ດິນແພງ. ອັນນີ້ຄັນມັນຕັດ ໂອ້ໂຫ ເປັນເທົ່າໃດລ້ານພຸ້ນແຫຼະເນາະ. ອັນນີ້ກໍເປັນທາງຂ້າພະເຈົ້າຊິຍ່າງກັບໄປບ້ານເນາະ. ເດ້ ຫົນທາງກໍຍ່າງກັບຂຶ້ນໄປ ດີ ແຕ່ວ່າອາກາດຕອນເຊົ້າມັນກໍພໍດີຍ່າງເນາະ ແຕ່ວ່າມັນສ່ວນຫຼາຍມັນກໍບໍ່ມີເວລາດອກ. ຄັນວ່າສົມມຸດວ່າເປັນວັນເສົາວັນຫຍັງ ເຮົາກໍນະ ບາງເທື່ອກິນເຫຼົ້າກິນຢາ ມັນກໍເມົາ ກໍບໍ່ມີເວລາເທົ່າຊິ ແຕ່ກີ້ຄັນວ່າພັກການ ພັກນັ້ນແລ້ວກໍພັກເອົາ 3-4 ທິດບໍ 4-5 ທິດ ກັບເມືອລາວລະ ເມືອຢາມບ້ານເດ້ເນາະ. ເຮົາຄົນລາວເຮົາກໍໄປເມືອເກືອບທຸກປີ ແຕ່ບໍ່ໄດ້ເມືອນີ້ປະມານ 3 ປີລະ ເພາະວ່າໂຄວິດມັນຂຶ້ນມານະ ມັນຍາກເດ້. ສະນັ້ນກະກະວ່າ 2-3 ເດືອນແລ້ວວ່າຊິເມືອ ພຸ້ນລະ ວັງວຽງ ຊຽງຂວາງໄປຊີ້ລະ ໄປທ່ຽວ ງາມ ບ້ານເຮົາກໍງາມຄືກັນ. ແຕ່ຄັນຖ້າຈະໄປພຸ້ນກະຊິລົງຢູທູບໃຫ້ເບິ່ງຄືກັນລະ ບ່ອນໃດທີ່ວ່າຈົບວ່າງາມ ຖ້າວ່າມີຄົນຕິດຕາມເນາະ ເຮົາກໍເບິ່ງວ່ານັ້ນບໍ່. ແລະຄືຂ້າພະເຈົ້ານີ້ກະຄັນບໍ່ໄດ້ພັກລາພັກການບໍ່ນີ້ ກໍບໍ່ມີໂອກາດພໍຊິໄດ້ລົງເນາະ. ມັນກໍບໍ່ຄືພວກທີ່ເຂົາເຈົ້າແບບວ່າເອົາໂຕລົງຢູທູບນີ້ໂດຍສະເພາະໂລດ. ເຂົາເຈົ້າຄືປະດັບດິນບໍ່ ຫຼືວ່າຫຍັງເນາະ ທີ່ເຂົາເຫັນຢູ່ຢູທູບ ຫຼືວ່າພວກເຂົາເຈົ້າໄປເມືອງລາວຫຍັງຫັ້ນນະ ເຂົາເຈົ້າໄປເໜືອໄປໃຕ້ໄປຫຍັງ ເຂົາເຈົ້າໄປຕະຫຼອດເດ້ ຊຸມື້ ເພາະວ່າກະເປັນອາຊີບເລີຍເນາະ. ອັນນີ້ເປັນການສະໝັກຫຼິ້ນຂອງຂ້າພະເຈົ້າ ຖ້າວ່າມັກ ຖ້າວ່ານັ້ນກະຊິໄດ້ຊອກລົງໃຫ້ຕື່ມເບິ່ງອີກເນາະ. ອັນນີ້ກະສະເພາະຟາມນີ້ກະໝົດເທົ່ານັ້ນ ກວ້າງໆສຸດໆໄປພຸ້ນລະ. ອັນນີ້ນີ້ມີແຕ່ວ່າຫົນທາງເຮືອນ ຍ່າງກັບມາດຽວນີ້ເຄິ່ງທາງແລ້ວ ຊິຮອດບ້ານລະ. ເຮືອນຂ້າພະເຈົ້າກໍຢູ່ພຸ້ນ ຢູ່ພຸ້ນເດ້ ເຫັນບໍ່? ແຕ່ວ່າຕອນນັ້ນຫັ້ນ ຕອນມາຢູ່ແຕ່ກີ້ຫັ້ນ 5-6 ປີກະດິນແດງ ຫົນທາງກໍຫຍັງກໍບໍ່ທັນມີ. ໂອ້ຍ ດຽວນີ້ນີ້ເຕັມໄປໝົດ ເຕັມໄປໝົດ. ເຮືອນນີ້ຊື້ບໍ່ໄດ້ລະ ບໍ່ມີລະ ດິນຢູ່ແຖວນັ້ນ. ຄົນຍ້າຍມາແຖວນີ້ຫຼາຍນະ. ແລະສັງເກດບໍ່ທ່ານ ຄືວ່າຢູ່ບ້ານນີ້ເຂົາເຈົ້າປຸກເຮືອນປຸກຫຍັງນະ ຕ້ອງໃຫ້ມີບ່ອນນັ້ນນະ ທ່ອງທ່ຽວ ແບບວ່ານີ້ ຄືເປັນຊີ້ນບໍ່ ຕ້ອງມີຫ້ອງນ້ຳ ມີບ່ອນອອກກຳລັງກາຍ ແຕ່ລະ 500 ແມັດ ບໍ່ຊິ 500 ແມັດນະ. ຄືເຮົາໄປທ່ຽວໄປຍ່າງຊີ້ ກໍຕ້ອງມີບ່ອນນັ່ງຫຼິ້ນອອກກຳລັງກາຍ ຫຼືໃຫ້ເປັນສວນສາທາລະນະຫຍັງນະ. ອັນນີ້ມັນຢູ່ໃນນີ້ໄປແລ້ວ ແລ້ວກະອັນວາຍຟາຍຟຣີອີກແດ່. ກໍບໍ່ຟຣີດອກ ຄັນຊິເວົ້າກໍໄດ້ ຄ່າຕາດິນກໍເຮົານີ້ລະຈ່າຍ ເພາະວ່າຢູ່ທາງເມືອງນີ້ກໍເກັບ ຫາຊິຈ່າຍຕາດິນໄປປະມານ 2,500 ໂດລາເດ້. ກໍຄັນວ່າຟຣີກໍຟຣີ ແຕ່ວ່າກໍຊິບໍ່ວ່າແນວໃດລະເນາະ ເຮົາກໍໄດ້ໃຊ້ກັນນັ້ນນະ ແຕ່ວ່າຄືເປັນວາຍຟາຍແມ່ນຫຍັງ ຂ້າພະເຈົ້າກໍບໍ່ໄດ້ໃຊ້ດອກ ມັນກໍມີຢູ່ໃນໂທລະສັບເຮົາກໍມີ ແຕ່ວ່າພວກທີ່ວ່າບໍ່ມີນະ ເຮົາຈຳເປັນ ເຮົາຢາກໃຊ້ວາຍຟາຍເຂົາເຈົ້ານະ ມານັ່ງຢູ່ໃນພາກນີ້ ເຫັນບໍ່ ພາກຕົວນັ້ນກໍມີໄດ້ຫັ້ນນະ ເຫັນບໍ່ ເປັນບ່ອນຄົນຍ່າງທ່ຽວ ຍ່າງເລາະຫຼິ້ນເດ້ ພາກນັ້ນ ປະມານ 500 ແມັດ ກໍຕ້ອງມີແນວນັ້ນແຫຼະ. ແຕ່ສວຍງາມຢູ່ເດ້ ຄັນຊິເວົ້າເນາະ ບ້ານເຂົາເຈົ້ານະ ວ່າມັນກໍວາງແຜນໄວ້ໝົດນີ້ ບໍ່ມີເດ້ ສາຍຟືນສາຍໄຟບໍ່ມີເດ້ ເຂດນີ້ບໍ່ໃຫ້ມີເລີຍ ລົງພື້ນໝົດ ມີດອກຟືນດອກໄຟ ແຕ່ວ່າມັນບ້ານໃໝ່ ສະໄໝເຮັດໃໝ່ ເຂົາເຈົ້າກໍນັ້ນ ແຕ່ວ່າວາງກົດ ຄືແບບຕອນທີ່ຂ້າພະເຈົ້າປຸກເຮືອນນັ້ນແຫຼະ ເຈົ້າຕ້ອງໃຫ້ມີຫຼັງບ້ານໄວ້ໜ້ອຍໜຶ່ງ ແລະຕ້ອງມີທາງໜ້າບ້ານກໍຕ້ອງເປັນສວນ ຖືກຕາມທີ່ວ່າເຂົາເຈົ້າແຕ້ມລົງມາຫັ້ນແຫຼະ ມີຫຍ້າຈັກສ່ວນ ມີດອກໄມ້ຈັກສ່ວນ ມີຫຍັງຫັ້ນລະ ເຂົາກໍຕ້ອງໄດ້ເຮັດຕາມນັ້ນ ເຂົາບໍ່ເຮັດກໍໃໝ່ຫັ້ນແຫຼະ ໃໝ່ເຮົາ 2,000 3,000 ໄປຊີ້ລະ ແຕ່ວ່າເຂົາເຈົ້າກໍເຮັດກໍງາມເຮືອນເຮົາເອງ ກໍບໍ່ເປັນຫຍັງ ຈຳເປັນກໍຕ້ອງໄດ້ເຮັດ. ອັນນີ້ຍ່າງມາລະ ໃກ້ລະ ໃກ້ຊິຮອດບ້ານລະ ພຸ້ນ ຕົວນັ້ນເຫັນບໍ່ ເຂົາເຈົ້າເຮັດເປັນພາກເດ້ ຄົນກໍມາຍ່າງຢູ່ ແບບຂ້າມໄປນະ ແຕ່ຕົວນີ້ເຮືອນແບບນີ້ນີ້ ເຫັນບໍ່ ເຮືອນທີ່ເຂົາເຈົ້າປຸກແບບນີ້ນະ ຄັນຢູ່ບ້ານເຮົາລະແມ່ນວ່າຫ້ອງແຖວເນາະ ລາຄາກໍຊິຖືກກ່ອນ ຖືກເຄິ່ງຄ່າ ແຕ່ມັນກໍຕິດໆໆກັນໄປຊັ້ນແຫຼະ ແຕ່ວ່າມັນກໍຢູ່ໄດ້ ພວກທີ່ວ່າຕັ້ງຕົວໃໝ່ບໍ່ ຫຼືວ່າຄືແບບພວກ ຄືແບບ ຕອນຂ້າພະເຈົ້າມາແຕ່ກີ້ຫັ້ນນະ ກະໄດ້ຢູ່ແບບຊັ້ນ ແລ້ວກະເຊົ່າ ບາງຄັ້ງກະເຊົ່າ ຫຼືວ່າຄັນມີເງິນກະຊື້ໂຕເອງ ມັນກະຖືກກວ່າທີ່ວ່າຊື້ເຮືອນທຳມະດາເນາະ. ແຕ່ວ່າຄັນເຮົາໂຊກດີ ເຮົາກະຢູ່ເຮືອນເຮົາແບບຊີ້ນີ້ກະດີກວ່າ ເພາະວ່າມັນອັນນັ້ນ ກະເປັນ ບັງ ທາງລົດບັງແຮງ. ຝຣັ່ງນີ້ກະ ໂອ້ ຊອກເລື່ອງແທ້ເດ້ ຕຳຫຼວດເຫັນເອົາພຸ້ນແຫຼະ ລົດກະລົດເກົ່າໆແບບນັ້ນ ມັກເຮັດ. ນີ້ເຫັນບໍ່ ແຕ່ລະເຂດເຂົາເຈົ້າກະຂຽນລົງໄປເນາະ ນີ້ເນາະ ນີ້ທາງຂ້າມນີ້ ຍ່າງ ບ້ານເຮົານີ້ຍ່າງຕ້ອງໄດ້ລະວັງເດ້ ອັນນີ້ນີ້ລົດຕ້ອງລະວັງເຮົາ ເຮົາຊິຍ່າງ ເຮົາຂ້າມໄດ້ ເຮົາມີສິດຂ້າມໄດ້ ເຫັນບໍ່? ນີ້ເຂົາຊິເຮັດອັນນ່າ ເປີດອັນນ່າ ຮ້ານຄ້າຂຶ້ນນີ້ ນີ້ ຕໍ່ໄປນີ້ ເຫັນບໍ່? ອັນນີ້ແຕ່ກີ້ນີ້ເປັນຫ້ວຍນ້ຳລົງມາຊື່ ເປັນຫ້ວຍນ້ຳລົງມາ ບັດນີ້ເຂົາເຈົ້າກະມາຕັນ ຕັນ ຊິພາຍ່າງເບິ່ງວ່າມັນເປັນແນວໃດ ເບິ່ງເຂົາເຈົ້າເຮັດຄັກເດ້ ຄັນບ້ານເຮົານີ້ ໂອ້ໂຫ ໃສ່ເບັດເນາະ ປາດຸກປາຄໍ່ນີ້ຄືຊິເຕັມ ປາຄໍ່ປາເຂັງ ເບິ່ງ ເບິ່ງເປັດ ມາຫາກິນ ມັນກະໂຊກດີເດ້ ຄັນຢູ່ເມືອງລາວ ເບິ່ງ ບໍ່ມີຫຍັງລະ ຕອນຂ້າພະເຈົ້າຍັງນ້ອຍກະເຫັນລະ ໃສ່ແຮ້ວເອົາແລ້ວເນາະ ອັນນີ້ປ່ອຍມາລະ ນ້ຳຢາກແຫ້ງດຽວນີ້ ເຫັນບໍ່? ນີ້ບ່ອນນັ່ງຫຼິ້ນບ່ອນຫຍັງເຂົາເຈົ້າຫັ້ນນະ ຄັນຍາມຮ້ອນຄົນກະຍ່າງມາຫຼິ້ນ. ຄັນມາຢູ່ບ້ານເຮົາເມືອງລາວນັ້ນ ຂາຍຕຳບັກຫຸ່ງ ຂາຍອາຫານເຕັມນີ້ລະ ແຄມທາງເນາະ ອັນນີ້ກະບໍ່ເຮັດບໍ່ໄດ້ລະ ເພາະວ່າ ແຕ່ເຮືອນຂ້າພະເຈົ້າຫັ້ນໄປ ເຂົາຊິຮອດຮ້ານຄ້າກະ ຄັນຍ່າງກະມົງ 10 ກວ່ານາທີ ມີຊຸບເປີມາເກັດ ມີຫຍັງຫັ້ນລະຕອບ ແລ້ວກະຄັນເຮົາ ສ່ວນຫຼາຍຫັ້ນ ຄັນແມ່ນເຮົາໄປຊື້ຂອງເລັກນ້ອຍກະຢາກຍ່າງໄປເອງ ເພາະສວຍໂອກາດອອກກຳລັງກາຍນະ ເຮັດວຽກ ມີແຕ່ນັ່ງແຕ່ຫຍັງ ມັນກະບໍ່ ຄັນແມ່ນມີຊື້ເຄື່ອງຫຼາຍກະໄດ້ເອົາລົດໄປປະມານ 2 ນາທີ. ຊື້ເຄື່ອງ ສ່ວນຫຼາຍເຄື່ອງຢູ່ເຄື່ອງກິນຄືເວົ້າຫັ້ນແຫຼະ ບາງຄັ້ງແມ່ບ້ານຂ້າພະເຈົ້າກະພຸ້ນລະ ໄປຊື້ຢູ່ສະປຣິງເວວພຸ້ນລະ ເພາະມັນມີຄົບ ອາຫານເຮົາ ຄົນລາວເຮົາມັນກະຊອບກິນແນວນັ້ນລະ ປາແດກ ນ້ຳປາ ກະປິ ເປັນຊີ້ລະເນາະ. ແຕ່ວ່າຮ້ານຝຣັ່ງກະເລີ່ມຕົ້ນມີເດ້ ດຽວນີ້ເປັນນ້ຳປາບໍ ເປັນອັນນັ້ນ ແຕ່ວ່າມັນຫາກບໍ່ແມ່ນກາແບບເຮົາມັກເນາະ ຄັນເຮົາຄົນລາວເຮົາເຄີຍກິນນ້ຳປາກາ ດຽວເຮົາກະມັກກິນຕົວນັ້ນ ແບບນັ້ນລະ ບໍ່ຮູ້ລະ. ຂ້າພະເຈົ້ານີ້ກະວ່າມັນກະບໍ່ມີຫຍັງສຳຄັນດອກ ແຕ່ວ່າສ່ວນຫຼາຍຄົນລາວເຮົາກະມັກໄປ ລະມັນກະຖືກກວ່ານັ້ນແຫຼະ. ຖ້າມື້ໜ້າມີໂອກາດໄດ້ໄປ ກະຊິລົງໃຫ້ເບິ່ງເນາະ ວ່າຕະຫຼາດເຂົາເຈົ້າມີຫຍັງແດ່ ຢູ່ແຖວສະປຣິງເວວ ຫຍັງ ເຂົາຮ້ອງວ່າສະປຣິງເວວເນາະ. ຄັນແມ່ນທ່ານທີ່ເຄີຍມາອົດສະຕຣາລີກະອາດຊິຮູ້ຢູ່ວ່າ ສະປຣິງເວວ ອັນຢູ່ແຖວໃດແຖວໃດເນາະ ເພາະວ່າຄືຊິບໍ່ຜ່ານດອກ ພວກທີ່ມາທ່ຽວມາຫຍັງມານີ້ກະຕ້ອງໄດ້ໄປເລາະ ມັນມີຮ້ານເຝີຮ້ານຫຍັງ ຮ້ານອາຫານຫວຽດນະ ພໍກິນຢູ່ເດ້ ເຝີມັນກະແຊບຢູ່ ແຕ່ວ່າກະຂຶ້ນກັບຄົນມັກດອກນະ. ແຕ່ສ່ວນຫຼາຍນີ້ກະ ຄັນໄປກິນເຝີບໍ່ກິນອາຫານກະໄປສະປຣິງເວວຫັ້ນແຫຼະ ເຫັນບໍ່? ອັນນີ້ຂົວນີ້ເຮັດຂ້າມ ບໍ່ມີຫຍັງນີ້ ຖ້າຊິເວົ້າກະບໍ່ເຮັດກະໄດ້ ແຕ່ເຮັດໃຫ້ມັນງາມເນາະ ຖ້າທ່ອງທ່ຽວໃຫ້ມັນ ທຳມະດາບໍ່ເຮັດກະໄດ້ ເພາະວ່າອັນນີ້ມັນກະເຂດບ້ານໜຶ່ງເດ້ ບ່ອນທ່ອງທ່ຽວ. ເອົາ ອັນນີ້ກະມາຮອດບັດນີ້ກະຊິເມືອບ້ານແລ້ວເນາະ ຍ່າງເມືອບ້ານເນາະ. ອັນນີ້ກະຖ່າຍວິດີໂອໄປຕາມທາງໃຫ້ເບິ່ງ ອັນນີ້ທາງເມືອບ້ານເນາະ ແລ້ວກະບາດແລ້ວ ແລ້ວກະຈັ່ງຊິລົງຕົວໃໝ່ອີກ ຖ້າວ່າໄດ້ໄປທ່ຽວ. ຄືວ່າຢູ່ແມວເບີນນີ້ ຄັນຜູ້ໃດມາ ຕ້ອງໄປແບບ ຄັນແມ່ນຕັ້ງມາທ່ຽວຫຍັງນະ ຟີລິບໄອແລນນີ້ ກະມັນກະພໍໄປພໍມາ ແຕ່ວ່າຈາກອັນນ່າ ຕົວເມືອງໄປປະມານ 2-3 ຊົ່ວໂມງ ແລ້ວກະ ຊໍໂພໂຊເນາະ ແບບວ່າຫີນກ້ອນທີ່ຢູ່ທະເລນະ ເຂົາຮ້ອງຊໍໂພໂຊ ຊໍວ່າ 12 ກ້ອນເນາະ ຫີນທະເລນະ. ທ່ານອາດຈະເຫັນຢູ່ໃນ ສ່ວນຫຼາຍຄົນກະຊິລົງຢູ່ໃນນັ້ນດອກ ຄັນແມ່ນກູໂກເບິ່ງ ທ່ານຊິຮູ້ດອກ. ຄັນວ່າມານີ້ກະຕ້ອງຢູ່ໃນແພນຂອງມັນແຫຼະ ອັນນັ້ນທີ່ວ່າທ່ອງທ່ຽວ ຖ້າເຮົາມາທ່ອງທ່ຽວເນາະ ຊໍໂພໂຊບໍ ຫຼືວ່າຟີລິບໄອແລນບໍ ຫຼືວ່າແຄັບແຕນຄຸກບໍ ຈັ່ງຊີ້ແຫຼະ ປະເພດນີ້ແຫຼະ. ເອົາ ອັນນີ້ກະບໍ່ມີຫຍັງເນາະ ເຮືອນຊານກະແບບດຽວນີ້ລະ ເຂົາຈະເບິ່ງອັນນີ້ນະ ກະເປັນພາກ ກຳລັງກະເປັນພາກບາງຄົນຍ່າງຫຼິ້ນ ແລ້ວກະເຮືອນຊານກະປະເພດນີ້ແຫຼະ ເຫັນບໍ່? ຫຼັງຈາກທີ່ປຸກແລ້ວມັນກະບໍ່ເປັນນັ້ນເດ້ ຄືເຮືອນຫຼັງໂຕນີ້ນີ້ ເຫັນບໍ່? ທີ່ວ່າເຮົາເບິ່ງທະວິດຫັ້ນນະ ຕີໄມ້ຂຶ້ນໄປຫັ້ນນະ ເຂົາກະຕີແບບຊັ້ນແຫຼະ ບາດແລ້ວ ແລ້ວກະກໍ່ດິນກີ້ຂຶ້ນ ມຸງຂຶ້ນເດ້ ກະແໜ້ນໜາຢູ່ໃດ໋ ບໍ່ຈຳເປັນຊິໃສ່ແບບວ່າຊີມັງຫຼາຍໆ ແບບເຮົາເຮັດນະເດ້ ເຂົາເຈົ້າກະຕີ ມັນກະຢູ່ເປັນຊັ້ນແຫຼະ. Watching every motion in my foolish lover's game. On this endless ocean, finally lovers know no shame. Turning and returning to some secret place inside. Watching in slow motion as you turn around and say, "Take my breath away." Take my breath away. Watching, I keep waiting, still anticipating love. Never hesitating to become the faded ones. Turning, returning to some secret place to hide. Watching in slow motion as you turn to me and say, "My love, take my breath away." Through the hourglass, I saw you. In time, you slipped away. When the mirror crashed, I called you and turned to hear you say, "Only for today, I am unafraid." Take my breath away. Take my breath away. Watching every motion in this foolish lover's game. Haunted by a notion, somewhere there's a love in flames. Turning and returning to some secret place inside. Watching in slow motion as you turn my way and say, "Take my breath away." My love, take my breath away. ເອົາ ອັນນີ້ກະ ຍ່າງມາໃກ້ຊິຮອດບ້ານລະ. ອັນນີ້ເຫັນບໍ່ ຢູ່ຂ້າງບ້ານກໍມີສະໜາມກິລາເດ້ ມີຫຍັງແບບໃຜຢາກໄປເຕະໄປຫຍັງ ໄປມີ ເຂົາເຈົ້າເຮັດໄວ້ ແຕ່ວ່າຢູ່ເຂດນີ້ຕ້ອງມີແບບນີ້ລະ ຕ້ອງມີສະໜາມກິລາເນາະ ມັນເລີ່ມກິລາ ນີ້ກວ້າງດີເນາະ ຕີຄຣິກເກັດ ເຕະບານ ອີ່ຫຍັງຫັ້ນລະ. ແຕ່ຄຸ້ມນີ້ໃຜຢາກໃຊ້ກໍເຂົ້າໄປໃຊ້ໄດ້ ແຕ່ມື້ນີ້ເປັນວັນອາທິດວັນຫຍັງ ມັນກໍບໍ່ ສ່ວນຫຼາຍກໍເປັນງຽບໆເນາະ ບ້ານເຂົາເຈົ້າວັນອາທິດ ກໍຄືຊີ້ລະ. ຄັນເຮົາບໍ່ໄປຍ່າງໄປຫຍັງກໍບໍ່ມີແນວຊິເຮັດລະ ຫຼືວ່າມີແຕ່ໄປຢ້ຽມຢາມກັນ ຄົນລາວເຮົາເນາະ ຫາກິນເຫຼົ້າກິນຢານຳກັນເທົ່ານັ້ນລະ ໄປໃສກໍຄືເກົ່າຢູ່ ຄົນລາວເຮົາເນາະ. ໃກ້ໆຊິຮອດບ້ານແລ້ວນີ້ ເດ້ ຍ່າງມານີ້ ມີບ່ອນ ອັນນີ້ບ່ອນເຂົາເຈົ້າເບິ່ງເດັກນ້ອຍເນາະ ຂ້າງໜ້າບ້ານເລີຍ. ມີລູກມີເຕົ້າມີຫຍັງກໍ ລູກນ້ອຍກໍມາຝາກນີ້ສະບາຍຢູ່ ມັນກໍໃກ້ໆເຮືອນ. ຄິດວ່າຂ້າພະເຈົ້າຜ່ານພົ້ນຈາກນັ້ນໄປແລ້ວ ກໍບໍ່ມີຫຍັງກ່ຽວຂ້ອງປານໃດ. ຈະເປັນຫຼານເປັນຫຍັງກໍບໍ່ຮູ້ຈັກ ເປັນລູກນີ້ຄືຊິຍາກຢູ່ບໍ່ ຄືຊິບໍ່ ເດ້ ເຮືອນແຖວນີ້ນີ້ກໍຄືເວົ້າຫັ້ນລະ ນີ້ເປັນ ເຂົາເຈົ້າຮ້ອງຢູ່ນີ້ວ່າທາວເຮົາເນາະ ແຕ່ເຮືອນຫຼັງດຽວ ຫຼັງຄາດຽວກັນ ມີແຕ່ວ່າເປັນຫ້ອງ ເປັນຫ້ອງ ເປັນຫ້ອງ ໃຜຊື້ໃຜກໍຕິດໆໆກັນໄປຫັ້ນແຫຼະ ແຕ່ກໍເປັນ ບໍ່ໝາຍຄວາມວ່າອັນນັ້ນດອກ ໄປຂັ້ນ ຂັ້ນ ຂັ້ນ ຂັ້ນກັນໄປ ເຮືອນນະ. ນີ້ບ່ອນແຄ ຫ້ອງຊາວແຄເນາະ ບ່ອນເບິ່ງເດັກນ້ອຍ. ເອົາມາໃນຫົນທາງນີ້ກໍ ໂອ້ໂຫ ຫຍຸ້ງຍາກຂະໜາດເດ້ ຫົນທາງນີ້ກໍໄດ້ ປິດ ຍາມມື້ເຂົ້າການນີ້ ໂອ້ ອອກຍາກຢູ່ບ້ານນີ້ ອອກຍາກ. ແລ້ວລູກສາວກໍຖືກຕຳກໍຢູ່ນີ້ລະ ຢູ່ແຈກັນນີ້ລະ ມັນທາງມັນຫຍຸ້ງຫຼາຍ ມັນອອກໄປພໍດີລົດຕຳໝຸ່ນ ໝຸ່ນນ້ຳຫຍັກ ຊື້ຄັນໃໝ່. ນັ້ນລະ ເຮັດແນວໃດ ດີຢູ່ບ້ານນີ້ ເພາະວ່າມີປະກັນພອກປະກັນໄພ ເຂົາເຈົ້າກໍຈ່າຍຕາມທີ່ວ່າເຮົາປະກັນເນາະ. ຄັນຢູ່ເມືອງລາວເຮົາກໍບາງເທື່ອກໍຊິບໍ່ຮູ້ຈັກ ແລ້ວກໍຊິຍາກເລີຍຕິບໍ ຫຼືວ່າແນວໃດ ໄປຕຳ ອັນນີ້ນີ້ ຕຳກໍຕຳຜິດອີກໄດ໋ ບໍ່ແມ່ນຕຳຖືກນະ ຄັນຕຳຖືກກໍບໍ່ມີບັນຫາຫຍັງ ຄັນຕຳຜິດນີ້ກໍເສຍນັ້ນລະ ເສຍຄ່າເອັກເຊັດປະກັນໄພ ຄ່ານັ້ນນັ້ນລະ. ອັນນີ້ກໍ ນີ້ ເຂົາຮອດເຮືອນແລ້ວເດ້ ເດ້ ອັນນີ້ກໍມານີ້ ແຕ່ບ່ອນເບິ່ງເຂົາເບິ່ງເດັກນ້ອຍນີ້ ນີ້ບ່ອນຊຸມນີ້ ອັນນີ້ກໍ ນີ້ເຮືອນ ຮອດເຮືອນແລ້ວ ນີ້ ຮອດບ້ານແລ້ວບາດນີ້. ຈົນຊາດລົດໄດ້ຈອດຢູ່ນອກ ແຕ່ກີ້ກໍໄດ້ຈອດຢູ່ໃນຢູ່ ລົດຄັນນີ້ນະ. ບາດນີ້ແມ່ບ້ານແລ້ວກໍລູກສາວ ເພາະວ່າຢູ່ກາຣາດມັນກໍໄດ້ແຕ່ສອງຄັນເດ້ເນາະ ເຂົາກໍຈອດຢູ່ໃນ ເໝືອນເຮົາກໍໄດ້ຢູ່ນອກຕາມປົກກະຕິເນາະ. ນີ້ເຮືອນ ອັນນີ້ເຮືອນເຂົາເຈົ້າ ນີ້ເຮືອນ ນີ້ຮອດເຮືອນບ້ານເຮົາແລ້ວເດ້ ນີ້ເຮືອນບ້ານເຮົາຢູ່ນີ້ລະ. ເຂົ້າໄປ ບາດນີ້ກໍຊິອອກໄປນີ້ກໍຊິຊອກກິນກາຟົງກາເຟໄປຊັ້ນເດ້ ທາງໜ້າບ້ານກໍຕ້ອງໄດ້ເຮັດນະຄັບ ເຮັດທຳມະດານັ້ນເນາະ ກໍບໍ່ມີຫຍັງຫຼາຍດອກ. ນີ້ເຂົ້າມາຮອດບ້ານລະ ແຕ່ຊິອາໄສກິນກາຟອກກາເຟ ແລ້ວກໍຊິຫາທາງໄປຫັ້ນນີ້ບໍ່ ວ່າແນວໃດນະ ມາເຮືອນ ບາດນີ້ເຮືອນລະ ເບິ່ງກາເຟ ຊິເຮັດກາເຟກິນກ່ອນ. ນະ ໃສ່ ຈັກວ່າກິນວັນເສົາວັນທິດນັ້ນແຫຼະ ກາເຟ ມັນທຳມະດາ ກະບາງເທື່ອກະໄປກິນຢູ່ຫ້ອງການພຸ້ນແຫຼະ. ເອົາ ລວມ ແລ້ວ ເອົາ ເອົາໄດ້ນີ້. ເອົາຫຍັງ ເອັກສະເປຣສໂຊ ຕອນນີ້ກ່ອນເນາະ ພໍ້ກາເຟແລ້ວກໍຊິອາບນ້ຳອາບໃນ ແລ້ວກໍຫາວິທີ ແລ້ວມື້ໜ້າຈະຄ່ອຍພໍ້ກັນໃໝ່ເນາະ. ເອົາ ໂອເຄ.